ຢູ່ທາງໃນຫອຍແຈກພີ່ນ້ອງເອີຍ. ກໍໃຫຍ່ຢູ່ນະ ຫອຍແຈກມັນໃຫຍ່ໄດ໋. ສະບາຍດີ ສະບາຍດີປີໃໝ່ເດີ. ສະບາຍດີປີໃໝ່ ສະບາຍດີ. ເຈົ້າ ເຈົ້າ ສຸຂະພາບແຂງແຮງເດີ. ສູ້ໆ ສຸຂະພາບແຂງແຮງ. ເຈົ້າ ເຈົ້າ ອາຍຸໝັ້ນຂວັນຍືນເນາະ. ເຈົ້າ ເຈົ້າ. ບໍ່ແມ່ນອອກລາຍ ຈົນຈຸ ເຊົາແລ້ວຕິ? ບໍ່ ວິດີໂອ. ວິດີໂອ. ແລ້ວເຂົາເຈົ້າເຊົາແລ້ວຕິ? 5 ໂມງບໍ່ເຊົາ? 6 ໂມງ ກໍຄືເຫັນງຽບຊັ້ນນະ. 5 ໂມງເລີຍ. ອັນນີ້ເຊົາແລ້ວເດ້. ບໍ່ 6 ໂມງພຸ້ນນະ. ອີກຊົ່ວໂມງໜຶ່ງ. ສຸຂະພາບແຂງແຮງເດີ. ຈະເປັນ ເມື່ອຍ ເຂົາຈະ ເຈົ້າ ເຈົ້າ ໄປຄອບຄົວແດ່. ບາຍບາຍ. ບາຍ. ບາຍ. ເຈົ້າຢູ່ເມືອງນີ້ບໍ່? ວັນ ແມ່ນລະ. ເຈົ້າ ເຈົ້າ ເພິ່ນບໍ່ມາ ມາຢູ່ມື້ກ່ອນມາເຮັດຕົ້ນ ກໍເລີຍເພິ່ນບໍ່ມາ. ໂອເຄຢູ່. ບໍ່ສະບາຍ ແຄນເຊີ ເພິ່ນແຄນເຊີສະໜົມນະ. ດົນແລ້ວ ເຊົາແລ້ວ ມັນບໍ່ມີຫຍັງ ມີແຕ່ອັນນະ ໃສ່ອັນຕໍ່ພໍແທັກນະ. ເຂົາວ່າບໍ່ມີແລ້ວ ດັອກເຕີວ່າ. ທາງໃນຫອຍແຈກພີ່ນ້ອງເອີຍ. ຊິພາໄປເບິ່ງຂ້າງນອກເນາະ ບາດນີ້ເນາະ ໄປເບິ່ງຂ້າງນອກເນາະ. ຂ້າງນອກກໍລົດຫຼາຍເດ້ພີ່ນ້ອງ. ເດີ່ນກໍໂອເຄຢູ່ ເດີ່ນໃຫຍ່ ບ່ອນຈອດລົດກວ້າງຂວາງພີ່ນ້ອງເອີຍ. ມາເດີ ມາເດີ ມາເດີ. ພວກເມືອແລ້ວກໍມີພີ່ນ້ອງເອີຍ ມັນໃກ້ຊິເລີກແລ້ວເດ້ ອັນນີ້ໃກ້ຊິເລີກແລ້ວ ໃກ້ຊິເລີກແລ້ວ ເພາະວ່າມັນເປັນວັນທິດພີ່ນ້ອງ ມັນກະຕາມກຳນົດເຂົາເຈົ້າ ຂໍເພີມິດມາແມ່ນບໍ່ ຂໍເພີມິດມາສ່ຳໃດ ເຮົາກໍເລີກສ່ຳນັ້ນ. ເພາະວ່າວັດບ້ານຂ້ອຍມັນຢູ່ໃນເນເບີບ້ານເຂົາເຈົ້ານີ້ ເຫັນບໍ່ ບ້ານເມກາເຂົາເຈົ້າໃກ້ໆ ເຮົາກຳນົດກໍບໍ່ໄດ້ນະ ຄັນວ່າ 6 ໂມງ ເຮົາກໍ 6 ໂມງ ເຮົາຂໍເພີມິດມາສ່ຳນັ້ນ ບໍ່ຄືແຖວເມືອງໃຫຍ່ເດ້ພີ່ນ້ອງ ແຖວເມືອງໃຫຍ່ນະ ແຖວເມືອງໃຫຍ່ມັນກະ ເຂົາເຈົ້າເຮັດໂດນເບິດຄືນໝົດແລ້ວ ຕົບປາຊາຍ ຕົບອັນນັ້ນທຸ່ງ. ເພິ່ນປັກທຸງມື້ກ່ອນ ມື້ວານນີ້ ຂ້າພະເຈົ້າກໍເລີຍບໍ່ໄດ້ມາ ບໍ່ໄດ້ມານຳເພິ່ນ ມາເຮັດຕົ້ນເຮັດຫຍັງຢູ່ ມາເຮັດຕົ້ນເຮັດຫຍັງນຳເຂົາເຈົ້າຢູ່. ກໍມ່ວນຊື່ນ ມ່ວນຊື່ນແບບບ້ານໆເຮົາແຫຼະພີ່ນ້ອງ. ເດີ່ນໃຫຍ່ຢູ່ ເດືອນ 7 ເດືອນ 7 ກໍອອກມາໃໝ່ແລ້ວ ເຂົາເຈົ້າຊິຂາຍເຄື່ອງເຕັມແຖວນີ້ແຫຼະ. ດຽວຊິຖ່າຍໃຫ້ເບິ່ງເດືອນ 7 ເດືອນ 7 ວັນທີ 4 July 4 ຖ່າຍໃຫ້ພີ່ນ້ອງເບິ່ງເດີ. ເອົາ ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ Happy New Year Happy New Year everyone. ໂອເຄ ຂອບອົກຂອບໃຈຫຼາຍ ເຂົ້າມາເບິ່ງ ບາຍ.